ໄສລະສັງຂານ. ຕໍ່ມາກໍຈະມີຄະນະສົງແປດອົງ, ຕໍ່ມາກໍຈະມີຄະນະ ໄດ້ 5 ໂມງ ໄດ້ເວລາແລ້ວເດີ ຊິໄດ້ເຄື່ອນອອກຈາກກຸຕິເພິ່ນເນາະ ໄປສູ່ອາຮາມໃຫຍ່. ອັນນີ້ມັນຍັງມີກອງກຽດຕິຍົດເນາະ ລະດັບສູນກາງ ຂຶ້ນມາເປັນອະນຸກຳມະການເນາະ ມາເປີດງານ ຢູ່ທີ່ວັດຈອມທອງເດີ ວັດຈອມທອງເດີ. ກາບໄຫວ້ເນາະ ແດ່ສະລີລະສັງຂານ ພໍ່ທ່ານໃຫຍ່ ມະຫານຸໄຕ ແກ້ວວິໄສ ຜູ້ທີ່ເປັນຄຸບາອາຈານ ເປັນບູລະພາຈານຂອງສິດສານຸສິດເນາະ ອະດີດປະທານທີ່ປຶກສາ ປວສ ສູນກາງ ອະດີດປະທານ ປວສ ແຂວງຄຳມ່ວນ ອະດີດປະທານ ປວສ ເມືອງທ່າແຂກ ອະດີດເຈົ້າທິການວັດຈອມທອງ. ມາເບິ່ງມາຊົມເດີທ່ານຜູ້ຊົມເດີ. ກຽດຕິຍົດກຳລັງ ອັນນັ້ນເຮົາກະນິມົນພໍ່ແມ່ຄູບາອາຈານຮຽງແຖວຢູ່ຂ້າງນີ້ເລີຍເນາະ. ບໍ່ເປັນຫຍັງເລີຍນະ ເປັນຫຍັງ. ໃນມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນທາງພາຍໃນ ຈະມີການນຳໂດຍທ່ານໃຫຍ່ ວັນເພັງ ໄຊຍະສອນ ປະທານອົງການພຸດທະສາສະໜາສຳພັນລາວແຂວງຄຳມ່ວນ, ພາຍນອກກໍໂດຍການມີເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ປະທານເລຂາຄະນະບໍລິຫານງານແຂວງຄຳມ່ວນ ໄດ້ເປັນຜູ້ນຳພາ ຫຼືວ່າເປັນປະທານຝ່າຍຄາລະວາດ. ມື້ນີ້ກໍເປັນມື້ທີ່ເຮົາເຫຼົ່າທ່ານທັງຫຼາຍ ສິດສານຸສິດທັງພາຍໃນ ແລະ ພາຍນອກ ໄດ້ພ້ອມພຽງ ຮ່ວມແຮງຈິດໃຈ ໄດ້ມາຮ່ວມຂະບວນເຄື່ອນຍ້າຍສະລີລະສັງຂານພໍ່ທ່ານໃຫຍ່ ມະຫານຸໄຕ ແກ້ວມະນີໄຊ ຂຶ້ນສູ່ສາລາໂຮງທຳ ເພື່ອບຳເພັນທັກຂິນາ ອຸທິດສ່ວນບຸນສ່ວນກຸສົນ ເປັນເວລາ 76 ວັນເນາະ ນັບແຕ່ມື້ນີ້ເປັນຕົ້ນໄປ ຈົນເຖິງວັນທີ 25 ເມສາ 2026. ສະນັ້ນ ນັບແຕ່ມື້ນີ້ເປັນຕົ້ນໄປ ສັດທາຍາດໂຍມຜູ້ໃດມີເງິນຄຳຮ່ວມເປັນເຈົ້າພາບເຈົ້າສັດທາ ບຳເພັນທັກຂິນາສູ່ພະອະພິທຳ ໃນແຕ່ລະມື້ ແຕ່ລະແລງ. ສັດທາຍາດໂຍມທ່ານໃດມີຄວາມສະດວກ ຢາກຮ່ວມໄຫວ້ພະ ສະມາທານສິນ ຢາກຮ່ວມຂະບວນທັກຂິນາທານ ເວລາທານແຕ່ລະມື້ ແຕ່ລະມື້ ທັງໝົດເອົາເວລາ 4 ໂມງ. ນິມົນ ສາມາດຮຽນແນວ ໄປ ເປັນຮູບພາບທີ່ງາມນຳກັນ ສາທຸ. ໂດຍ ອັນນີ້ຖືວ່າການເຄື່ອນຂະບວນບັນຈຸຫີບສະລີລະສັງຂານຂອງ ແລ້ວຄະນະສົງກໍຈະທຳການສູດອະພິທຳ ໃນພາກແລງ ເພື່ອຖວາຍບຸນກຸສົນແດ່ດວງຈິດວິນຍານຂອງພະເດດພະຄຸນຍາທ່ານໃຫຍ່ຕາມລຳດັບ. ໂດຍພະເພັງ ເຊິ່ງກໍນຳນ້ອມຖວາຍບູຊາ ຕັ້ງໄວ້ສ່ອງໜ້າຂອງພະເມນ. ໂດຍພາຍຫຼັງວາງຖວາຍເຄື່ອງກິລິຍາບູຊາແລ້ວ ກໍຈະເລີນພອນບັນດາການນຳ ເຊີນນັ່ງປະຈຳທີ່ປະຈຳບ່ອນ ເພື່ອຟັງການສວດອະພິທຳໃນພາກແລງ.